ທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 12 ພະຈິກ 2025 ໂດຍມີບາງຕອນໃຫ້ຮູ້ວ່າ ລັດຖະບານຖືເອົາການແກ້ໄຂບັນຫາຢາເສບຕິດເປັນວຽກບຸລິມະສິດ, ຈຳເປັນ, ຮີບດ່ວນ, ໂດຍຍົກໃຫ້ເປັນວາລະແຫ່ງຊາດ ເພື່ອສຸມທຸກກຳລັງແຮງສັງລວມເຂົ້າໃສ່ການແກ້ໄຂບັນຫາສຳຄັນຂອງຊາດ, ເຊິ່ງໄລຍະປີ 2026 ຫາ 2027 ໄດ້ວາງທິດທາງວຽກງານຈຸດສຸມ ໂດຍຍົກສູງປະສິດທິພາບດ້ານການຄຸ້ມຄອງ, ຊີ້ນຳການຈັດຕັ້ງປະຕິບັດຮອບດ້ານ. ໃນວຽກງານແກ້ໄຂບັນຫາຢາເສບຕິດ ແມ່ນຈະໄດ້ສຸມໃສ່ກວດກາພື້ນທີ່ ແລະ ຈຸດອັດປ່ອງຂ້າມລອຍເສັ້ນທາງຂົນສົ່ງຢາເສບຕິດໃນຂອບເຂດທົ່ວປະເທດ. ພ້ອມນັ້ນຍັງຈະໄດ້ສຸມໃສ່ຈັດຕັ້ງປະຕິບັດການສະກັດກັ້ນ, ຄວບຄຸມການລັກລອບນຳເຂົ້າ, ການຄຸ້ມຄອງການນຳໃຊ້ສານເຄມີຕົ້ນທີ່ເປັນວັດຖຸດິບ ຫຼື ສ່ວນປະສົມໃນການຜະລິດຢາເສບຕິດຈາກຕ່າງປະເທດເຂົ້າມາລາວ ແລະ ຜ່ານລາວໄປຍັງພື້ນທີ່ຜະລິດຢາເສບຕິດຢູ່ປະເທດໃກ້ຄຽງ. ຍົກລະດັບວິຊາສະເພາະໃຫ້ເຈົ້າໜ້າທີ່ລົງສຳຫຼວດ, ກວດກາຈຸດພື້ນທີ່ເປົ້າໝາຍລັກລອບປູກຝິ່ນ, ປູກກັນຊາ ແລະ ພືດທີ່ໃຫ້ສານເສບຕິດ, ພ້ອມທັງທຳລາຍຖິ້ມ. ປັບປຸງຂີດຄວາມສາມາດການເຄື່ອນໄຫວ, ເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອນຳພາຊີ້ນຳການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບ, ເຊິ່ງຈະໄດ້ສຸມໃສ່ຊຸກຍູ້ຄະນະພັກ, ຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ເຊີດຊູບົດບາດ, ໜ້າທີ່, ຄວາມຮັບຜິດຊອບ, ພ້ອມທັງທະວີຄວາມເປັນເຈົ້າການໃນການປຸກລະດົມຂົນຂວາຍທຸກກຳລັງແຮງຂອງຕົນ ເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດ ໃຫ້ສຳເລັດຕາມຈຸດປະສົງ, ລະດັບຄາດໝາຍ, ກຳນົດເວລາ ແລະ ໃຫ້ມີປະສິດທິພາບສູງ. ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງພາກສ່ວນທີ່ກ່ຽວຂ້ອງຕໍ່ການແກ້ໄຂບັນຫາຢາເສບຕິດ ໃຫ້ຮັບປະກັນຄວາມຮັບຮູ້, ຄວາມເຂົ້າໃຈ, ເຊື່ອມຊຶມ ແລະ ກຳແໜ້ນພາລະບົດບາດ, ສິດ, ໜ້າທີ່, ນິຕິກຳທີ່ກ່ຽວຂ້ອງຂອງບັນດາອົງການທີ່ພົວພັນກັບການແກ້ໄຂບັນຫາຢາເສບຕິດ. ສ້າງ, ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍ ແມ່ນຈະໄດ້ສືບຕໍ່ຈັດຕັ້ງປະຕິບັດ ເປັນຕົ້ນກົດໝາຍວ່າດ້ວຍຢາເສບຕິດ, ກອງທຶນຄວບຄຸມຢາເສບຕິດ, ບັນດາດຳລັດ, ຄຳສັ່ງ, ຄຳແນະນຳຂອງອົງການທີ່ກ່ຽວຂ້ອງ ໃນການດຳເນີນຄະດີຕໍ່ຜູ້ປູກ, ຜູ້ຄ້າຂາຍ, ຜູ້ຂົນສົ່ງ ແລະ ເສບພືດທີ່ໃຫ້ສານເສບຕິດ ເຊັ່ນ ໃບກະທ່ອມ, ນ້ຳກະທ່ອມ, ສານລະເຫີຍທີ່ມີສານເສບຕິດອື່ນ ເຊັ່ນ ປຸມເປົ້າອັດແກັສ, ສານໄນຕຣັສອອກໄຊ, ຢາສູບໄຟຟ້າຊີຊາ. ນອກນີ້ແມ່ນຈະໄດ້ສຸມໃສ່ລົງຊຸກຍູ້, ຕິດຕາມ, ກວດກາຊີ້ນຳການຈັດຕັ້ງປະຕິບັດວາລະແຫ່ງຊາດ ຢູ່ຂັ້ນສູນກາງ ແລະ ທ້ອງຖິ່ນ ໃນຂອບເຂດທົ່ວປະເທດ.